ກໍທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະ ຍາມມື້ເຊົ້າ ບໍ່ເຊົ້າປານໃດເນາະ ເອີ້ນ 6 ໂມງກວ່າໆ. ຕອນນີ້ເຮົາກໍກຳລັງຈະເດີນທາງອອກນາເນາະ ເນື່ອງຈາກທີ່ວ່າມື້ເຊົ້ານີ້ເຮົາຫາເລາະອ້ວນຫາເບິ່ງອີເຫັນໂຕທີ່ວ່າເຮົາຍິງຕົກມາແລ້ວມັນບໍ່ຕາຍເນາະ ບໍ່ພໍ້ເນາະທຸກຄົນ. ປະມານ 30 ນາທີແຫຼະ ບໍ່ພໍ້ ເຮົາກໍເລີຍອອກໄປເນາະ. ກຳລັງຍ່າງອອກເນາະ ພາທຸກຄົນມາເລາະຊົມເບິ່ງປ່າ ເບິ່ງດົງເນາະ. ພວກກະແຕກໍຮ້ອງຢູ່ທຸກຄົນເອີຍ ຮ້ອງສອງສາມໂຕ ຍິງມັນເນາະ. ຕົ້ນໄມ້ໃຫຍ່ຕົ້ນນີ້ກໍແມ່ນຕົ້ນໝາກກະບົກເນາະ ໝາກກະບົກ. ມີຄົນມານອນຢູ່ທຸກຄົນຄືນນີ້ ເຂົາຈຸດໄຟເຮັດກິນນີ້. ມັນຈະເລີ່ມສວຍໆແດ່ຈັກໜ້ອຍເນາະ 7 ໂມງແລ້ວ ນົກກໍບໍ່ຄ່ອຍຮ້ອງຫຼາຍເນາະ. ຍາມມື້ເຊົ້າຊ່ວງ 5 ໂມງ ນົກຮ້ອງແຊວໆ ທຸກຄົນເດີ. ຕອນນີ້ມັນ 7 ໂມງແລ້ວ ແດດສອດສ່ອງມາແລ້ວ. ກະແຕທຸກຄົນ ສຽງກະແຕ ໄດ້ຍິນບໍ່? ກະແຕຂັນທຸກຄົນ ກະແຕ ກະແຕ ຫຼືບາງເຂດກໍຮ້ອງກະຮອກດິນເນາະ ທາງບ້ານຂອງເຮົາຮ້ອງກະແຕ. ທາງນີ້ ຮ້ອງແລ້ວ ຮ້ອງແລ້ວ. ຮົກຂະໜາດເລີຍທຸກຄົນ. ມື້ນີ້ເປັນໄມ້ ບ່ອນບໍລິເວນໄມ້ລົ້ມເນາະ ເປັນຕ່າງໆ. ເຮົາຈະຫາໝ່ອງທາງເຂົ້າໄປເນາະ. ຮົກຂະໜາດທຸກຄົນເອີຍ ມັນກະທຶບມືໃຫຍ່ຢູ່ ເຂົ້າໄປຍາກອີກ. ໂອເຄທຸກຄົນເນາະ ດຽວເຮົາກໍຈະຂໍຈົບຄລິບລົງກ່ອນເນາະ ເພາະວ່າເຮົາຈະໝຸ່ນເຂົ້າໄປນີ້ມັນຮົກແຮງແລ້ວທຸກຄົນ. ໄດ້ຍິນບໍ່ສຽງທຸກຄົນ? ໂອເຄ ຈົບຄລິບກ່ອນທຸກຄົນເນາະ ມັນຮົກ ມັນຖືກ້ອງເຂົ້າໄປຍາກເນາະ.